ຊັ້ນເຊີນນ້ອງນັກຮຽນ ໃຜທີ່ມັກຮັກດ້ານສິລະປິນການຮ້ອງເພງເນາະ. ຄັນຂ້າພະເຈົ້ານີ້ກໍມັກຄືກັນໄດ໋ນີ້ ແຕ່ວ່າຮ້ອງບໍ່ເປັນປານໃດ ດຽວນີ້ຈັກເປັນແນວໃດ. ຊັ້ນເຊີນນ້ອງນັກຮຽນເຮົາ ອາຈານ ຈານປັນຍາ ໃຜແນ່ນັກຮ້ອງທີ່ວ່າເຄີຍ ທາງພຸດທະສອນເນາະ ຖືວ່າອັດແທ້ ໃຊ້ເທົ່າເງິນນະ ເນາະ. ໂອ້ ໄດ້ຢູ່ ໄດ້ຢູ່ ໄດ້ຢູ່. ເອົາ ອູສ່ຽວ ຫ້ອງ ມ.4 ເນາະ ຊິຮ້ອງຜົນງານຫຍັງລະ ທ້າວເກສີ ບັດນີ້ຫ້ອງອາຈານເອງນະ ທ້າວເກສີ ເອົາອອກມາເລີຍເດີເກສີ ຕົບມືຊົມເຊີຍແດ່. ໂອ້ ຕົບມື ຕົບມື. ບໍ່ຍາກໃດ໋ ຫ້ອງອາຈານນີ້ເນາະ ໃຈຮ້ອຍຢູ່ແລ້ວເດ້. ໃຈຮ້ອຍເນາະ ຫ້ອງ ມ.4 ເກສີບໍ່ຊື່ມັນ ກ້າສະແດງອອກ. ມ.4 ມ.4 ຄົນກໍຫຼໍ່ອີກໄດ໋ພີ່ນ້ອງເຮົານີ້. ເຊີນ ເຊີນ ສວດໆແດ່. ຮ້ອງເພງຫຍັງເກສີ? ເກສີຊື່ມັນນະ ຈຳບໍ່ໄດ້ຊື່ເພງນະ ເວນກຳບັດນີ້. ເອົາແລ້ວ ແຮງຂໍເລີຍນະ ຂໍຢູ່ຄົນ ຜູ້ໜຶ່ງມັນບໍ່ຈັກຊື່ເນື້ອເພງ ອີກຄົນບໍ່ຈັກຊື່ເພງ. ມັນຕ້ອງຮ້ອງເປັນຄູ່ເດ້ເພງ. ກຽມຟັງເດີ ມາຮັບຊົມຟັງກັນ ພໍ່ແມ່ພີ່ນ້ອງ ເພງນັກຮ້ອງເນາະ ນັກຮຽນມາຮ້ອງເພງ ນັກຮ້ອງສຽງດີ. ຈັດງານວັນທີ 7 ຕຸລາເນາະ ເປັນວັນຄູແຫ່ງຊາດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ. ພິທີສະເຫຼີມສະຫຼອງວັນແຫ່ງຊາດເນາະ ຄົບຮອບ 28 ປີ ວັນທີ 7 ເນາະ ວັນທີ 7 ຕຸລາ ເປັນວັນຄູແຫ່ງຊາດເນາະ ຈັດ ຖ້າໂປດຮ້ອງເພງເຮັດຈັ່ງໃດ? ບໍ່ເຫັນ ໄປຖ່າຍຢູ່ແຕ່ນັ້ນຄັກ. ໂອ້ ມ່ວນໄດ້ ສຽງບໍ່ນ້ອຍໆ ຮ້ອງນະ. ກໍບໍ່ໂປດນີ້ ໂອ້ ຮ້ອງຄູ່ ກັບບໍ່ໄດ້. ກາບສະບາຍດີນ້ອງຊື່ທ້າວເກສີ ມາຈາກ ມ.4 ຄັບ. ມື້ນີ້ຊິມາຮ້ອງເພງ ເພື່ອນ ກາບສະບາຍດີ ທ່ານຊື່ທ້າວບຸນຄຳ ມາຈາກຫ້ອງ C1 ກັບບໍ່ໄດ້.